ຢາກໃຫ້ນ້ອງກະເດີຍກໍຂອບອົກຂອບໃຈທີ່ສັງກະສີກໍມາຮອດແລ້ວ ກໍຢາກໃຫ້ນ້ອງກະເດີຍຂອບອົກຂອບໃຈທາງຜູ້ໃຫຍ່ເພິ່ນເດີ. ຂອບອົກຂອບໃຈ ກໍຄືແມ່ເພິ່ນແຫຼະ. ໂດຍ ຂອບໃຈຫຼາຍໆເດີທີ່ແມ່ຊື້ສັງກະສີມາໃຫ້ນ້ອງ. ຂໍໃຫ້ແມ່ມີສຸຂະພາບຮ່າງກາຍແຂງແຮງ, ຄວາມເຈັບຢ່າໄດ້, ຄວາມໄຂ້ຢ່າໃຫ້ມີ, ຂໍໃຫ້ລ່ຳໃຫ້ລວຍ, ຂໍໃຫ້ຢູ່ເຢັນເປັນສຸກ, ຈະເລີນຈະເລີນ, ນອນຫຼັບໃຫ້ໄດ້ເງິນໝື່ນ, ນອນຕື່ນໃຫ້ໄດ້ເງິນແສນ. ສາທຸ. ໂດຍ ກັບຜູ້ເກົ່າຫັ້ນລະ ແມ່ຜູ້ເກົ່າຫັ້ນລະ ຜູ້ທີ່ເຄີຍຊື້ຫຍັງໃຫ້ນ້ອງຫັ້ນລະ. ໂດຍ. ທີ່ອ້າຍເຄີຍເອົາເງິນໃຫ້ນ້ອງຈັບມື້ນັ້ນ. ໂດຍ. ໂອເຄ ພີ່ນ້ອງເອີຍ ໄປຂຶ້ນເທິງໄປເບິ່ງ. ໄອ້ແດງ ມານີ້ເບິ່ງຊິຖາມ. ເອົາໄປຢືນຫັ້ນເລີຍກໍໄດ້. ຄືວ່າທາງຕອນນີ້ຄືທາງພໍ່ນ້ອງກະເດີຍເພິ່ນວ່າເພິ່ນຂໍ ເພິ່ນວ່າຢາກໄດ້ອັນນະ ແບບໃຫ້ແອມຢູ່ນີ້. ຄວາມຄິດຂອງອ້າຍແນວໃດ ຄັນແອມງາມບໍ່? ມັນກໍງາມຢູ່. ແລ້ວເຊີລາໄດ້ພໍບໍ່? ໄມ້ເຊີລາລາວນີ້ເຫຼືອ. ໄມ້ເຊີລາເຫຼືອ ອັນຊິບໍ່ພໍ ແຕ່ວ່າອັນອື່ນນີ້ພໍເບິດ ເພິ່ນວ່າ. ທາງນ້ອງວ່າແນວໃດ? ໂດຍ ຖ້າແອມໄດ້ກໍດີຄືກັນ ເພາະໜຶ່ງກໍຢ້ານວ່າຝົນວ່າມັນພະ ແລະ ສອງກໍຢ້ານອ້າຍມາຢາມແຕ່ພຸ້ນ ພີ່ນ້ອງມາຢາມແລ້ວຈັ່ງໄດ້ພັກບ່ອນຫັ້ນ. ແຕ່ຖ້າບໍ່ໄດ້ກໍແລ້ວແຕ່ FC ກັບຜູ້ໃຫຍ່ເພິ່ນເມດຕາແຫຼະ. ຄັນບໍ່ໄດ້ກໍບໍ່ເປັນຫຍັງ. ໂດຍ. ຕັດພາບມາທີ່ບ້ານນ້ອງກະເດີຍ ພີ່ນ້ອງເອີຍເນາະ. ບ່າວຕູນມາແຕ່ວັດ ພີ່ນ້ອງເນາະ ມາແຕ່ວັດໄປອັບເດດບັນຍາກາດການໃສ່ບາດຢູ່ວັດຂອງນ້ອງໆ ແຕ່ວ່າບໍ່ເຫັນນ້ອງເດີມ ນ້ອງຮານ ບໍ່ເຫັນນ້ອງສາລີໃນເມືອວຽງແລ້ວ ເຫັນແຕ່ນ້ອງກະເດີຍ ນ້ອງບອງ ແລ້ວກໍນ້ອງອາຕິເລັກ ເພິ່ນໃສ່ບາດ ພີ່ນ້ອງເອີຍ. ແຕ່ວ່າບ່າວຕູນກໍບໍ່ໄດ້ຖ່າຍທົ່ວເຖິງ ພີ່ນ້ອງເນາະ ເນື່ອງຈາກວ່າກໍບ່າວຕູນເອງ ກະອັນນັ້ນແດ່ ບໍ່ໄດ້ຖ່າຍ ບໍ່ໄດ້ຈັບທຸກລາຍລະອຽດ ພີ່ນ້ອງເນາະ ຢູ່ພຸ້ນກະຖ່າຍເປັນໄລຍະ ເປັນໄລຍະ. ແຕ່ວ່າຕອນນີ້ກະມາອັບເດດເຮືອນນ້ອງກະເດີຍ ພີ່ນ້ອງເອີຍ ນີ້ທາງຫຼັງນີ້ມຸງແລ້ວ ພີ່ນ້ອງເອີຍ. ໂອເຄ ກ່ອນຊິໄປຫານ້ອງເພິ່ນກະກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າ ບໍ່ວ່າໃນໄທ ໃນລາວ ແລ້ວກໍຕ່າງປະເທດ ແລ້ວກໍຜູ້ໃຫຍ່ໃຈບຸນ FC ທຸກທ່ານເດີ. ໄປ ພໍ່ແມ່ພີ່ນ້ອງເອີຍ ນີ້ ບັນຍາກາດຕອນແລງໆ ບ້ານນ້ອງກະເດີຍເພິ່ນ ມາເບິ່ງທາງທີມງານຊ່າງເພິ່ນເຮັດແນວໃດ ພີ່ນ້ອງເອີຍ. ເພິ່ນມີ ເອີ້ນວ່າເຮັດຫຍັງແດ່ມື້ນີ້. ໂອເຄ ໄປ ພີ່ນ້ອງເອີຍ ເນາະ ໄປອັບເດດເບິ່ງຕອນແລງໆ ພີ່ນ້ອງເນາະ ທາງທີມງານຊ່າງເພິ່ນເຮັດຫຍັງແດ່ ແລ້ວກໍຊິໄປຖາມເພິ່ນຈະເຮັດຫຍັງຕໍ່ໄປ. ແຕ່ວ່າມຸງນີ້ ມຸງທາງໜ້ານີ້ລຽບຮ້ອຍແລ້ວ ທາງຫຼັງນີ້ຍັງ ແຕ່ວ່າບໍ່ຮູ້ຍ້ອນຫຍັງ ສາເຫດຍ້ອນຫຍັງແດ່ ກະບ່າວຕູນຊິເຂົ້າໄປຖາມທາງຊ່າງເພິ່ນເລີຍ. ແລ້ວກະຊິໄປຫານ້ອງກະເດີຍ ເພິ່ນມາແຕ່ວັດມື້ກີ້ນີ້ ມື້ເຊົ້ານີ້ ບໍ່ຮູ້ວ່ານ້ອງເພິ່ນຢູ່ໃສຕອນນີ້ ພີ່ນ້ອງເອີຍ. ເນາະ ບ່າວຕູນກໍຊື້ໄກ່ໃຫ້ນ້ອງເພິ່ນ ດົນໆເທື່ອໜຶ່ງຈະໄດ້ຊື້ຂອງຝາກຂອງຕ້ອນໃຫ້ນ້ອງເພິ່ນ ຊື້ໄກ່ໃຫ້ນ້ອງເພິ່ນ ເພື່ອນ້ອງເພິ່ນໄດ້ເຮັດກິນເຮັດຢາກ ພີ່ນ້ອງເອີຍ. ຊື້ M100 ໃຫ້ທີມງານຊ່າງ ແລ້ວກໍໝາກສົ້ມໂອ ໝາກສົ້ມໂອນີ້ເອົາທີ່ເຮືອນນ້ອງບ່າວຕູນເອງ ຊິລອງເອົາມາກິນຢູ່ນີ້ມັນແຊບບໍ່ ພີ່ນ້ອງເອີຍ. ໄປ ປາດໂທ້ ໂອ້ ນ້ອງກະເດີຍກຳລັງມາແຕ່ວັດ ກະເຮັດວຽກເລີຍ. ໂດຍ ສະບາຍດີ. ເປີດໄມໃຫ້ນ້ອງກ່ອນ ພີ່ນ້ອງເອີຍເນາະ. ເນາະ ສະບາຍດີ ສະບາຍດີ ບ່າວຕູນ ສະບາຍດີພໍ່ແມ່ໃຈບຸນທຸກທ່ານ ສະບາຍດີ FC ຝັ່ງໄທ ຝັ່ງລາວ ຫຼືຕ່າງປະເທດ ແລະບ້ານເຮົາ ຂໍສະບາຍດີ ສະຫວັດດີສູ່ຜູ້ສູ່ຄົນ. ປາດ ມາແຕ່ງໂຕນະ ເກັບໄປນີ້ບໍ່? ໂດຍ. ເປັນຈັ່ງໃດ ໃສ່ບາດມື້ນີ້ ມ່ວນບໍ່? ມ່ວນ. ມັນກໍມ່ວນແລ້ວເນາະ. ໂດຍ. ເຄີຍໃສ່ແຕ່ນ້ອຍບໍ່? ບໍ່. ປະມານຈັກເທື່ອນ້ອງໄປໃສ່? ກໍຫຼາຍເທື່ອແລ້ວນະ. ນັບໄດ້ບໍ່ວ່າຈັກເທື່ອ? ບໍ່. ນັບບໍ່ໄດ້ເນາະ. ໂດຍ. ປີໃໝ່ນ້ອງກໍລົງຄືກັນ. ປີໃໝ່ກໍລົງ. ໂດຍ. ຫຼາຍເທື່ອແລ້ວ. ໂອເຄ ເນາະ ກະເອົາໄປມ້ຽນອັນນີ້ກ່ອນນະ ບ່າວບໍ່ມີຫຍັງເດີ. ຂອບໃຈເດີ. ເບິ່ງໆ ຊິເອົາອັນນີ້ກ່ອນ ເອົາກ່ອນ ຈັບກ່ອນ ນີ້ຊິໃຫ້ຊ່າງເພິ່ນ ແລ້ວກະເອົາໄປອັນນັ້ນເລີຍ ໃສ່ແຈ່ວ ໃຫ້ທີມງານຊ່າງເພິ່ນກິນນຳ. ໂດຍ. ພີ່ນ້ອງເນາະ. ເຮີ້ຍ ປາດ ມຸງແລ້ວ ແອ້ມແລ້ວທາງໜ້າ ເພາະວ່າຍັງບໍ່ທັນມີວົງກົບ ພີ່ນ້ອງເອີຍ ທາງທີມງານເຮົາຍັງບໍ່ທັນໄດ້ຊື້ ເພາະວ່າຄິດວ່າມື້ນີ້ນີ້ ຊ່າງແດງເພິ່ນຊິມຸງຢ່າງດຽວເລີຍ. ໂອເຄ ໄປເອົາໄມ້ນຳນ້ອງກະເດີຍກ່ອນ. ໂອ້ ແຕ່ວ່າມື້ນີ້ມາຫຼາຍຄົນເນາະ ເຮັດຫຼາຍຄົນ. ສະບາຍດີເດີ. ໂອ້ ມາຊ່ອຍບໍ່? ຊື້ມາບໍ່ຄົບຊ້ຳ ອ້າຍແດງ ບໍລິຫານແດ່ ບໍ່ຄົບຊ້ຳ. ຂອບໃຈ ຂອບໃຈ. ຄິດວ່າມີແຕ່ສີ່ຄົນ ແຕ່ວ່າພໍ່ນ້ອງກະເດີຍກໍບໍ່ໄດ້ເຜື່ອ ເພາະວ່າເພິ່ນບໍ່ໄດ້ສູ່ກິນ. ເນາະ ສະບາຍດີເດີ ອ້າຍແອເດີ. ໂດຍ ສະບາຍດີ. ບໍ່ໄດ້ໃສ່ບາດບໍ່ມື້ນີ້? ບໍ່. ມານີ້ເລີຍເນາະ. ແມ່ນ ແຕ່ວ່າທຸກຄົນກໍມານີ້ເລີຍ ບໍ່ໄດ້ໃສ່ບາດ. ເອົາ ເບິ່ງໆ ໄດ້ລະ ໂອເຄ. ຊິມາສອບຖາມທາງອ້າຍແດງກ່ອນ ພີ່ນ້ອງເອີຍ. ສະບາຍດີເດີ ອ້າຍແດງເດີ. ໂດຍ ສະບາຍດີ. ໂດຍ ນ້ອງຄິດວ່າມຸງກ່ອນເລີຍ ຍັງເນາະ. ເປັນຫຍັງຄືວ່າບໍ່ໄດ້ມຸງເລີຍ? ມັນຮ້ອນແດດ. ອໍ ຢ້ານຮ້ອນແດດ. ແມ່ນ. ດຽວຈັກໜ້ອຍຊິຂຶ້ນໄປເຮັດທາງນີ້. ແລ້ວກໍມຸງ ແລ້ວກໍອັນນີ້ກໍແອ້ມກ່ອນເລີຍເນາະ. ແມ່ນ. ເພາະວ່າຖ້າວ່າເບິ່ງນີ້ນີ້ແອ້ມໄດ້ ເພາະວ່າບໍ່ມີບານ ຢູ່ນີ້ບໍ່ມີບານ ສາມາດແອ້ມໄດ້ເລີຍ. ແລ້ວກໍເບິ່ງທາງໜ້ານີ້ ທາງໜ້ານີ້ໃສ່ວົງກົບແລ້ວ. ທີ່ຍັງເຫັນຍັງບໍ່ໄດ້ແອ້ມນີ້ ຍັງບໍ່ທັນມີວົງກົບ ພີ່ນ້ອງເອີຍ ເພາະວ່າທີມງານເຮົານັດໝາຍແມ່ນມື້ອື່ນຊິໄດ້ຊື້ວົງກົບມາ. ມື້ອື່ນຊິໄດ້ຊື້ວົງກົບມານຳ. ເພາະວ່າເຮືອນເຮົາມັນສັ່ນ ເຮົາຕ້ອງໄດ້ສັ່ງເຂົາ ເຂົາເຮັດກ່ອນ. ເຂົາເຮັດກ່ອນບໍ່? ມື້ອື່ນ ມື້ຮື ມື້ຮືຈັ່ງວ່າ. ແມ່ນ. ແຕ່ປະຕູໃຫຍ່ນີ້ຊິເອົາມາກ່ອນກໍໄດ້ ມັນມີແຫຼະ. ມີບໍ່? ແມ່ນ. ເອົາມາເລີຍຊັ້ນ. ແຕ່ວ່າບໍ່ຮູ້ວ່າ ບໍ່ຮູ້ວ່າອ້າຍນົງເພິ່ນສັ່ງແລ້ວບໍ່ ຫຼືຍັງ? ຍັງ ເພິ່ນບອກໃຫ້ອ້າຍຫັ້ນແຫຼະ ຄົມລາຄາກໍ ເພິ່ນຄອນເຟີມແລ້ວບໍ່ວ່າຊິເອົານຳອ້າຍເລີຍ? ແມ່ນ. ຄັນຊັ້ນນີ້ອ້າຍສັ່ງເລີຍເດີ. ແມ່ນ. ຊັ້ນ ຂະໜາດຫຍັງກະທີ່ເວົ້າມື້ວານນີ້ເທົ່າໃດ 100 ຄວາມຍາວ 100 ຄວາມກວ້າງກະເທົ່າໃດ? ຄວາມກວ້າງ ຄວາມກວ້າງກໍ 100 ຄວາມກວ້າງກໍ 100. ແມ່ນ. ສອງອັນເນາະ. ແມ່ນ. ສອງບານ. ແຕ່ວ່າ ຄວາມກວ້າງ 100 ຄວາມຍາວ 100 ພໍດີເຮືອນ ພໍດີເຮືອນນ້ອຍ ພໍດີ ພໍດີສ່ຳນັ້ນ. ເອົາສ່ຳນ້ອງບອງ ສ່ຳນ້ອງສາລີ ໂອ້ ບໍ່ໄດ້ ລວດມັນສູງ. ແມ່ນ ມັນໃຫຍ່ໂພດ. ຕອນນັ້ນລວດເຂົາຫັ້ນ 2 ແມັດ 5. ນີ້ມີແຕ່ 2 ແມັດຖ້ວນ. ໂດຍ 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 2 ແມັດຖ້ວນນີ້ເຮົາຂຶ້ນມັນຍັງຊ່ອງຢູ່ 2 ແມັດ 9 2 ແມັດ 90. ກໍປະມານນັ້ນພີ່ນ້ອງເນາະ. ສາເຫດທີ່ອ້າຍແດງເພິ່ນຍັງບໍ່ທັນໄດ້ມຸງ ເພາະວ່າມື້ເວັນນີ້ມັນຮ້ອນ ຮ້ອນແລ້ວຢູ່ເທິງມັນຢາກບໍ່ໄດ້ແດ່. ແມ່ນ. ກໍເລີຍມາເຮັດ ເພາະວ່າວຽກຢູ່ລຸ່ມກໍມີນະ ກໍເລີຍລົງມາເຮັດໂຕນີ້ ລົງມາເຮັດອັນນີ້ເອົາ ພີ່ນ້ອງເອີຍ. ນີ້ ອ້າຍແດງຈະແອ້ມປະມານນີ້ເລີຍ ຈັກໜ້ອຍກໍວົງມາຈະໄດ້ຕັດ ຕັດສ່ຳນີ້ເລີຍ. ຄັນຊັ້ນມື້ອື່ນນີ້ວົງອັນນີ້ອ້າຍຖືມາເລີຍ. ໂອເຄ. ວົງກັບບານ ສອງບານນີ້. ເຮົາຊື້ຫຼາຍປານໃດເດ? ບານວ່າບໍ່ຈື່ແລ້ວ ແຕ່ມັນມີຢູ່ ນຳເບົາຕູນກໍມີຢູ່ ຢູ່ເຮືອນ. ແຕ່ສະເພາະວົງມັນກໍ 450,000. 450,000 ບໍ່ ເພິ່ນຂາຍ? ແມ່ນ ຢູ່ຮ້ານເຮົາຊື້. ອໍ ຢູ່ຮ້ານ ເຮົາຊື້ອັນນັ້ນ. ແຕ່ວ່ານຳເພິ່ນເທົ່າໃດ ນຳເພິ່ນ? ນຳເພິ່ນ 350,000 ນຳເພິ່ນ 350,000 ບໍ່? ແມ່ນ. ທາງວົງບ້ານເດ້? ບ້ານປະຕູ ບ້ານ 700,000 ເທົ່າກັນກັບຢູ່ຫັ້ນ. ໄມ້ກໍໄມ້ແຄນບໍ່? ແມ່ນ. ໂອເຄຊັ້ນ ກໍມີແຕ່ມື້ອື່ນອ້າຍຖືມາເລີຍ. ເລື່ອງເງິນນີ້ ຊິໃຫ້ພວກນ້ອງໄປຈ່າຍຢູ່ພຸ້ນບໍ່ ຫຼືຊິຈ່າຍນຳອ້າຍເລີຍ? ຈ່າຍຢູ່ພຸ້ນກໍໄດ້ ຈ່າຍນຳອ້າຍກໍໄດ້. ໂດຍ ຄັນຊັ້ນກໍອ້າຍຖືມາກ່ອນເລີຍ ແລ້ວກໍຈ່າຍບາດດຽວເລີຍ. ໂອເຄ ມາສະຫຼຸບເບິ່ງວ່າມັນມີຫຍັງແດ່ ມີຫຍັງແດ່ທີ່ເອົານຳເພິ່ນ ແລ້ວກໍຈ່າຍບາດດຽວເລີຍ. ເຈົ້າ ຈັ່ງຊິລົມນຳບ່າວນົງເພິ່ນວ່າຈັ່ງຊັ້ນຈັ່ງຊີ້. ຄັນບ່າວນົງຄອນເຟີມມາໄດ້ວ່າຊິເອົານຳອ້າຍເດ້ ເພາະວ່າງົບກໍມານຳເພິ່ນເດ້ ງົບຕົວນັ້ນຢູ່ນຳເພິ່ນ. ທຳອິດນີ້ວ່າຊິເອົາສີຟ້າເດ້ ສັງກະສີ ແຕ່ວ່ານ້ອງວ່າ ໂອ້ຍ ອ້າຍນົງ ເອົາເປັນສັນຍະລັກເລີຍ ສັນຍະລັກຂອງລາວໃຕ້ເລີຍ ສີນີ້ເລີຍ. ມັນຈັ່ງບໍ່ອັນນັ້ນກັນເນາະ. ແມ່ນ ເອົາແບບສີນີ້ເລີຍ. ໂອ້ ຂອງນ້ອງກໍເລີຍງາມ ສີນັ້ນເດ້. ແມ່ນ. ຊື້ໃຫ້ເຮົາສີນີ້. ເອົາສີດຽວເລີຍ ພີ່ນ້ອງເອີຍ. ອັນນັ້ນເຈົ້າລົງໄປຍື່ນນັ້ນກ່ອນໃຫ້ຂ້ອຍ. ໄປເສັ້ນນ້ອຍຕົວນັ້ນຢູ່ລຸ່ມ. ສະບາຍດີເດີພໍ່ນ້ອງກະເດີຍເດີ. ໂດຍ ພໍ່ນ້ອງກະເດີຍກໍຊ່ອຍງານ ເອີ້ນວ່າຊ່ອຍທີມງານສ້າງເຮົາກໍທຸກມື້ເລີຍ ມື້ທີເຈັດແລ້ວກັບມື້ນີ້. ແມ່ນ. ທີເຈັດ. ມື້ທີເຈັດແລ້ວກັບມື້ນີ້ ແຕ່ວ່າໄວວາ ໄອ້ແດງເພິ່ນເຮັດປຸບປັບອີ່ຫຼີ. ເອີຍ ພວກຢູ່ເຮືອນແຮ່ງວ່າຊ້າ. ຢູ່ບ້ານບໍ່? ຄົນຢູ່ບ້ານວ່າຊ້າ. ໂອ້ຍ ເມຍບໍ່ຈັກວ່າຊ້າ ແມ່ນບໍ່? ເມຍວ່າຊ້າ ເມຍບໍ່ຢາກໃຫ້ອອກນອກດົນເດ້. ເພິ່ນກໍວ່າຊ້າທຳມະດາໄປ. ເມຍຟ້າວໃຊ້ເງິນເດ້. ໂອ້ ເມຍຟ້າວໃຊ້ເງິນ ອົດເອົາກ່ອນເດີ. ທັນໄດ້ແລ້ວ ເຮັດຈັ່ງໃດເນາະ. ແມ່ນ. ບໍ່ໄດ້. ເອົາບາດດຽວເລີຍ. ຄັນເອົາເທື່ອລະໜ້ອຍ ເທື່ອລະໜ້ອຍ ມັນກໍຊິເບິດ ແຕ່ວ່າ ເຮັດວັນນີ້ ເຮັດນີ້ ເຮັດມາ ຈວດ. ໂອເຄ ພີ່ນ້ອງເນາະ ກໍຊິເວົ້າໄປນຳ ແລ້ວກໍຊິອັບເດດທາງຊ່າງແດງເພິ່ນເຮັດໄປນຳ ເອົາໄປເຮັດຫຍັງແດ່. ເຮົາຜູ້ເຮັດນີ້ນີ້ເຕັມທີ່ເນາະ ບໍ່ຜູ້ຢູ່ເຮືອນນະນອນສະບາຍຢູ່. ໂອ້ຍ ຄືວ່າຊ້າ. ຢ່າວ່າຈັ່ງຊັ້ນເດ້ ເມຍໄດ້ຍິນເດ້ແດງ. ເອີ ບໍ່ເປັນຫຍັງ. ບໍ່ເປັນຫຍັງບໍ່? ຢ້ານວ່າດອກ ຢ້ານວ່າ ໂອ້ຍ ໄດ້ຍິນກໍດີຕິ ມັນຈັ່ງບໍ່ຈົ່ມ. ບໍ່ ມັນບໍ່ຈົ່ມເລີຍ. ມັນມາເຮັດເບິ່ງ. ບັດນີ້ນີ້ FC ຊິວ່າຕົກລົງໃຜຈົ່ມໃຜບັດນີ້. ສ່ຳເມຍລະລະ ບໍ່ໄດ້ຢ້ານເດ້. ຄັນບໍ່ມີຕໍ່ ບໍ່ມີເພິ່ນຢູ່ນີ້ຈົ່ມໄດ້. ຄັນເພິ່ນຢູ່ນີ້ບໍ່ກ້າຈົ່ມ. ຕອນເພິ່ນຢູ່ນີ້ເຮັດແບບຄືແບບບໍ່ໄດ້ຮູ້ສຶກຫຍັງເລີຍເນາະ. ແມ່ນ. ແນວນັ້ນຫັ້ນແຫຼະ ອ້າຍແດງ. ທຳມະດາຂອງຜູ້ຍິງ ເຮົາບໍ່ຮູ້ດອກວ່າມັນຄືວ່າສຳບາຍ. ໂຕນີ້ນີ້ ຕອນຍັງບໍ່ທັນໄດ້ມຸງຫາອ້າຍແອນີ້ ອ້າຍແອ ໂຕມັນຕິດສີຂາວນີ້ຫາເຊັດເລີຍໄດ້ບໍ່? ຕອນບໍ່ທັນໄດ້ມຸງ. ມັນຈຶ່ງບໍ່ຍາກ. ບໍ່ ອັນນະ ເປັນບົດຮຽນນະເດ້. ນ້ອງສາລີກໍເຊັດ. ອັນນີ້ຝົນຕົກ ເຮົາອັນນັ້ນນະ. ນັ້ນແຫຼະ ຝົນຕົກ ເພາະວ່າມັນປຽກເດ້. ມັນປຽກແລ້ວມັນບໍ່ແຫ້ງ. ແມ່ນໆ ແມ່ນ ແບບເຊັດຕອນເຮົາແອ້ມຈັ່ງຊີ້ ເຊັດເລີຍ ມັນຈຶ່ງບໍ່ແຫ້ງໄວຫັ້ນນະ. ຄືເຮືອນນ້ອງສາລີ ເຮືອນນ້ອງບອງເນາະ. ຊ່າງແດງເພິ່ນຕໍ່ ພີ່ນ້ອງເອີຍ ຕໍ່ໄມ້ ຕໍ່ ເອົ້າ ຕໍ່ເບິ່ງລຸ່ມຫັ້ນ ພີ່ນ້ອງເອີຍ. ເບິ່ງມັນບໍ່ໂຄ້ງບໍ່? ມັນສະເໝີບໍ່ ພວກເຈົ້າຕອກຫັ້ນ? ເບິ່ງອີກໄດ໋. ສວດອອກເທົ່າໃດແດງ? ສວດອອກ ແມ່ນ ທາງຫຼັງ. ທາງຫຼັງ ແມ່ນ ຈັກເຊັນ? 60. 60 ບໍ່? ທາງຂ້າງນີ້ຊິອອກເທົ່າໃດແດງ? ຫຼັງຄານີ້ບໍ່? ບໍ່ ແມ່ນໆ ທາງຂ້າງ. ອອກທາງຂ້າງບໍ່? ແມ່ນ. 70. 70 ທາງຫຼັງກໍ 70 ທາງໜ້າ ທາງຫຼັງຄາກໍ 70. ແມ່ນ. 70. ໂອເຄແລ້ວສ່ຳນັ້ນ. ຍາມແລ້ວມັນບໍ່ພະແລ້ວ ສ່ຳນີ້ ເພາະວ່າເຮືອນຕ່ຳເດ້ນ້ອງກະເດີຍ. ໂອ້ຍ ບໍ່ພະ. ຄັນພາຍຸມາຫັ້ນບໍ່ເຫຼືອ ມັນ ຄັນພາຍຸກໍຢູ່ໃສມັນກໍພະເບິດ. ຄັນພາຍຸເຮືອນນ້ອງນີ້ກໍປຽກເບິດ ນອນບໍ່ຫຼັບ. ແມ່ນ. ຈັກໜ້ອຍນີ້ກໍແລ້ວແລ້ວ ທາງອ້າຍແດງເພິ່ນແອມມານີ້. ບາງເທື່ອວ່າ ສົມມຸດວ່າມີງົບມີຫຍັງຫັ້ນນະ ລູກຕິ່ງປະມານຈັກມັດ? ລູກຕິ່ງບໍ່? ແມ່ນ. ໜຶ່ງ ສອງ ສາມ ສີ່ມັດ. ຈັບລົງລຸ່ມເລີຍເດ້. ແມ່ນ ສີ່ມັດ. ສີ່ມັດ ສີ່ມັດ ພໍດີຢູ່ເຮືອນນ້ອງບອງກໍຍັງອີກໜຶ່ງມັດ ແຕ່ວ່າກໍຊິ ຊື້ສາມ ຊິລອງໄປຖາມເບິ່ງວ່າຍັງມີຢູ່ບໍ່ ຫຼືວ່ານ້ອງບອງເພິ່ນໃຊ້ແລ້ວ. ເພາະວ່າຕອນນັ້ນໄດ້ບອກຢູ່ນ້ອງວ່າ ຄັນບໍ່ໄດ້ໃຊ້ຫຍັງກໍບໍ່ຕ້ອງໃຫ້ໃຜວ່າຊັ້ນຊະ. ແມ່ນ. ກໍປະໄວ້ກ່ອນ ຈະໄປໃຊ້ທາງໃດກໍຊ່ວຍເຫຼືອຄືກັນ. ແມ່ນ. ນ້ອງເພິ່ນ ກໍຕ້ອງ ຕົວໃດມັນບໍ່ພໍ ມັນເຫຼືອຢູ່ຫັ້ນ ເຮົາກໍເອົາມາໃສ່ຢູ່ນີ້. ແມ່ນ ເປັນການຊ່ວຍເຫຼືອຄືກັນຫັ້ນແຫຼະ. ເອົາປະຢັດງົບເພິ່ນແດ່. ແມ່ນ. ລືມອະທິບາຍຕົວນີ້ເນາະພີ່ນ້ອງ ຢ້ານວ່າພີ່ນ້ອງມັນບໍ່ເຂົ້າໃຈ ມັນບໍ່ຄືກັບເຮືອນນ້ອງເດີມ ນ້ອງສາລີ ອ້າຍແດງອະທິບາຍເລີຍເດ້ ຫຼັງຄານີ້ ນະ ມັນກໍຕ່າງກັນແລ້ວ ຕາມໂໝດຂອງເພິ່ນເນາະ. ແມ່ນ. ໂໝດຂອງເຮືອນນ້ອງຫຍັງ ຕາມນ້ອງພັນເລີຍບໍ່ນະ? ແມ່ນ. ນ້ອງພັນ ແບບວ່າຫຼັງຄານີ້ບໍ່ໄດ້ເຊັກເຂົ້າ ບໍ່. ແບບວ່າລວດໄປພຸ້ນເລີຍ ມັນຈຶ່ງບໍ່ປຽກ. ມີແຕ່ລວດເລີຍ ເພາະວ່າມັນບໍ່ຢາກໃຫ້ກັນໄດປຽກເດ້. ແມ່ນ ຄັນແບບນີ້ຄັນໄດບໍ່ປຽກເລີຍ ບໍ່ມີປຽກເລີຍ. ເວລາລົງໄປລຸ່ມມັນບໍ່ໄດ້ປຽກ. ເຮັດແບບນີ້ແຫຼະ ຄັນຮູ້ແບບນີ້ແຕ່ກີ້ນີ້ ເຮັດແບບນີ້ເບິດ ນ້ອງສາລີ ນ້ອງເດີມ ຄືວ່າແຫຼະເນາະ ແບບວ່າກໍເປັນບົດຮຽນ. ແມ່ນ. ແຕ່ຢ່າງວ່າອ້າຍແດງເຮັດເຮືອນຫຼັງນີ້ ໄດ້ບົດຮຽນໜຶ່ງ ໄປເຮັດເຮືອນຕໍ່ໄປ ບົດຮຽນໜຶ່ງ ເປັນການດີຕໍ່ອ້າຍແດງເລີຍເດ້ ເຮັດເຮືອນຫຼາຍຫຼັງ. ມີແຕ່ເຮັດປ່ຽນໂໝດຕະຫຼອດເນາະ. ອັນນີ້ກໍ FC ຍ້ອງຢູ່ວ່າ ໂອ້ ວ່ອງໄວ ອ້າຍແດງເຮັດແບບວ່າປະສົບການຫຼາຍແລ້ວເດ້ ເຮັດແບບຮູ້ວ່າເຮັດແນວໃດ ເຮັດແນວໃດ ເຮັດແນວໃດນະ. ແມ່ນ. ເພິ່ນຍ້ອງຢູ່ວ່າໄວ ແຕ່ວ່າເຮົາບໍ່ຮູ້ ເຮົາກໍເຮັດບໍ່ຖືກ ມັນຍາກ. ທຳອິດບໍ່ຮູ້ກໍ ໜຶ່ງມາ ຄັນເຮົາຮູ້ຢູ່ ແຕ່ວ່າຄັນວ່າແບບວ່າບໍ່ປ່ຽນແຜນ ເຮົາເຮັດງ່າຍ. ແມ່ນ. ຄັນປ່ຽນກັບໄປກັບມາກໍຊ້າ ກັບໄປກັບມາ ເອົ້າ ເຮົາຖ້າຜູ້ນັ້ນ ຍັງຖ້າຜູ້ນີ້ອີກແລ້ວ ຈັ່ງຊັ້ນ. ແມ່ນໆໆ ມັນກໍຍາກເຮົາຜູ້ເຮັດ. ຄັນເວົ້າແບບຕາມ ສົມມຸດເຮົາເວົ້າກັນຕາມຕອນແລກແນວໃດ ປຸບໆໆ ເຮັດເລີຍຕາມນັ້ນ. ແມ່ນ. ໄວ. ໄວ. ຄືເຮືອນແບບນີ້ ເຮືອນຫຼັງນີ້ ເຮົາກໍເວົ້າແຕ່ຕອນແລກແບບນີ້ແບບນັ້ນເດີ. ແມ່ນ. ເຮັດເລີຍ ໄວ. ໄວປ່ຽນ ແຕ່ວ່າເຮັດຈັ່ງຊີ້ ໂອ້ຍ ຢາກໄດ້ແນວນີ້ອີກ ແນວນີ້ອີກ ເອົ້າ ຕ້ອງໄດ້ແກະໄດ້ມ້າງ ມັນຍາກຫັ້ນນະ. ຄັນວ່າເຮົາເຮັດມັນ ເອົາແບບນີ້ເລີຍ ແບບນີ້ກໍແລ້ວ. ໂດຍ. ມັນງ່າຍ. ໂດຍ. ກົງບໍ່ ກົງເອົາພຽກເດ້ ໄປ ລິງພຽກໃສ່ເດ້ ບໍ່ໄດ້. ໂອເຄ ພີ່ນ້ອງເນາະ ສຳລັບເຮືອນນ້ອງກະເດີຍ ມັນຄ້າຍຄືສະໄຕລ໌ດຽວນັ້ນແຫຼະ ກໍບໍ່ໄດ້ຍາກ ພີ່ນ້ອງເອີຍ ເພິ່ນກໍ ທາງຄອບຄົວນ້ອງກະເດີຍນະ ເພິ່ນກໍບໍ່ໄດ້ສູ່ຂໍວ່າຊັ້ນຊະ ບໍ່ໄດ້ສູ່ຂັດທີມງານເຮົາ ພີ່ນ້ອງເອີຍ ແຕ່ວ່າກໍຊິຖາມທາງພໍ່ນ້ອງກະເດີຍເພິ່ນວ່າທີ່ເຮັດມາແບບນີ້ ຊ່າງແດງເພິ່ນເຮັດມາແບບນີ້ ແລ້ວກໍທີມງານເຮົາອອກແບບແບບນີ້ ເພິ່ນໂອເຄບໍ່ ຫຼືວ່າມີຫຍັງຢາກຈະປັບປຸງຕື່ມບໍ່ ວ່າແບບນີ້ມັນຮູ້ສຶກວ່າມັນກໍງາມຢູ່ ແຕ່ວ່າຢ້ານວ່າມັນຊິບໍ່ໂອເຄ ພີ່ນ້ອງເນາະ ກໍຊິຖາມທາງພໍ່ນ້ອງກະເດີຍເພິ່ນ. ສະບາຍດີເດີພໍ່ເດີ. ສະບາຍດີ. ໂດຍ ຈະໄດ້ແບບນີ້ໂອເຄບໍ່? ແນວອື່ນນີ້ໂອເຄແລ້ວ. ໂດຍ. ເພາະວ່າທາງພໍ່ນີ້ຢາກຂໍທາງ FC ຫັ້ນນະ ມັນໄດ້ແອມຕົວນີ້ນະ ພໍ່ໄດ້ ໂອ້ ໃຫ້ຄົນນອນຊັ້ນຊະ. ຂໍເບື້ອງນີ້. ຂໍເບື້ອງນີ້ ຂໍແບບໃດ? ຂໍໃຫ້ແອມນີ້ນະ. ໂອ້ ຂໍເບື້ອງນີ້ແບບແອມເລີຍ. ບໍ່ໃຫ້ໃສ່ລູກຕິ່ງເບື້ອງນີ້. ບໍ່ ແຕ່ສະເພາະເບື້ອງນີ້. ແຕ່ວ່າ ໂດຍ ແຕ່ນີ້ມາພີ້ໃສ່ລູກຕິ່ງ. ໃສ່ລູກຕິ່ງເບິດ. ອໍ ເປັນຫຍັງຕ້ອງແບບວ່າຈັ່ງຊັ້ນຫັ້ນນະ ຢາກຮູ້. ໂດຍ. ແບບເປັນຫຍັງຈຶ່ງວ່າຢາກໃຫ້ແອມ? ກໍຢາກໃຫ້ແອມຫັ້ນແຫຼະ ຢ້ານວ່າມີທາງພີ່ນ້ອງຫັ້ນນະ ມາຢ້ຽມຢາມຊະ ມັນບໍ່ມີບ່ອນນອນບ່ອນຢູ່ຫັ້ນເດ້ ໃຫ້ເຂົານອນໃນນີ້. ໂອ້ ຢ້ານວ່າມີພີ່ນ້ອງເພິ່ນມາຢ້ຽມມາຢາມ ກໍພໍໄດ້ໃຫ້ພີ່ນ້ອງເພິ່ນນອນຢູ່ນີ້. ໂດຍ. ເນາະ. ອ້າຍແດງ ມານີ້ເບິ່ງຊິຖາມ. ເອົາໄປຢືນຫັ້ນເລີຍກໍໄດ້. ຄືວ່າທາງຕອນນີ້ຄືທາງພໍ່ນ້ອງກະເດີຍເພິ່ນວ່າເພິ່ນຂໍ ເພິ່ນວ່າຢາກໄດ້ອັນນະ ແບບໃຫ້ແອ້ມຢູ່ນີ້. ຄວາມຄິດຂອງອ້າຍແນວໃດ ຄັນແອ້ມງາມບໍ່? ມັນກໍງາມຢູ່ ແຕ່ວ່າມັນຊິຂັດຕາມແບບ. ແມ່ນ ແຕ່ວ່າຂັດຕາມແບບ. ແຕ່ວ່າກໍງາມຢູ່ບໍ່? ເລື່ອງງາມນີ້ງາມ ຄັນແອ້ມ. ແມ່ນ ເພາະວ່າເຮົາກໍໄດ້ເບິ່ງທາງໜ້າພຸ້ນມັນໂລ່ງ ທາງນີ້ມັນຢາກອັນນັ້ນ ເຮົາຕັນກໍຢ່າ ສົມມຸດວ່ານະ ຄັນວ່າຄືພໍ່ເພິ່ນເວົ້າຫັ້ນນະ ກໍຄິດວ່າອີ່ຕົ້ນທາງພໍ່ເພິ່ນນີ້. ເວລາພີ່ນ້ອງມາກໍພໍໄດ້ພັກເຊົາຢູ່ນີ້ ນອນຢູ່ນີ້ນະ. ໂອ້ ແລະຄິດວ່າຕອນຝົນຕົກມັນຊິພະນີ້ບໍ່? ພະ ພະບໍ່? ໂອ້ ຄັນຝົນຕົກສາດມາແຕ່ພຸ້ນພະແນ່ນອນຢູ່ນີ້. ໂອ້ ເພາະວ່າເຮົາແອ້ມແລ້ວກໍເຮົານັ່ງສະບາຍຢູ່ນີ້ນະ ມັນກໍບໍ່ພະ. ແລ້ວເຊື້ອລາໄດ້ພໍບໍ່? ໄມ້ເຊື້ອລາລາວນີ້ເຫຼືອ ໄມ້ເຊື້ອລາເຫຼືອ. ແມ່ນ ເຮົາກໍຊິປາດໄມ້ເສັ້ນນີ້. ໂດຍ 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 ໂດຍ. ຕົວໃດມັນໃຫຍ່ເຮົາໃຊ້ໄດ້ ກໍປາດອອກອີກ. ຄັນບໍ່ພໍກໍປະມານ 4-5 ເຊັນເນາະ. ແມ່ນ. ຕັ້ງ ໂອເຄ ກໍມີແຕ່ວ່າບ່າວຕູນກໍບໍ່ກ້າຕັດສິນໃຈວ່າຊິໃຫ້ ວ່າຊິຕາມທີ່ເນາະ ຕາມທີ່ພໍ່ຂອງນ້ອງກະເດີຍເພິ່ນຂໍ. ກໍຄືຢ່າງທີ່ຮູ້ຫັ້ນແຫຼະ ເພາະວ່າເຮືອນກໍ ເພາະວ່າ FC ແດ່ ເປັນຄົນແບບຜູ້ເບິ່ງຜູ້ຫຍັງນີ້ແຫຼະ. ບາງເທື່ອກໍຊິລົມຜູ້ໃຫຍ່ເຕີມວ່າ ທາງພໍ່ເພິ່ນຂໍວ່າຢາກໄດ້ແນວນີ້ໄດ້ບໍ່? ແລ້ວກໍ FC ກໍຢ່າລືມຄອມເມັນແດ່ເດີວ່າ ທາງຄືພໍ່ນ້ອງກະເດີຍເພິ່ນເວົ້າ ແລ້ວກໍອ້າຍແດງເພິ່ນເວົ້ານີ້ມັນໂອເຄບໍ່? ໃຫ້ແອ້ມບໍ່? ຄືທາງບ່ອນພໍ່ນ້ອງກະເດີຍຢືນນີ້ ເຫດຜົນກໍຄື ໜຶ່ງນີ້ຢາກໃຫ້ບັງ ເພາະວ່າມີພີ່ນ້ອງເພິ່ນມາຢ້ຽມມາຢາມ ກໍພໍໄດ້ນັ່ງບ່ອນນີ້ ພໍໄດ້ນັ່ງ ນະ. ສອງ ແລ້ວກໍຢ້ານເວລາຝົນຕົກມັນຊິພະ ກໍແມ່ນໂຕນີ້ ໂຕນີ້ເຫດຜົນໂຕນີ້ແມ່ນ ເຫັນແລ້ວເຮືອນນ້ອງກະເດີຍປຽກ ເຮືອນນ້ອງເດີມປຽກ. ແມ່ນ. ປຽກ ເວລາຝົນຕົກປຽກ ສາດມາແຕ່ພຸ້ນກໍປຽກໝົດ. ແມ່ນ. ສາດມາທາງນີ້ກໍປຽກໝົດ. ແມ່ນໆໆ. ແຕ່ວ່າເຮົາແອ້ມກໍໄດ້ບັງ ແຕ່ວ່າຄືທາງອ້າຍນີ້ກໍເວົ້າເລື່ອງແອ້ມນີ້ກໍບໍ່ຢາກແອ້ມປານໃດແຫຼະ ມັນງານມັນໄດ້ເພີ່ມອີກເນາະ. ແມ່ນ. ແຕ່ວ່າໃນພໍ່ເພິ່ນຂໍ ເຮົາກໍຊິຊ່ອຍເພິ່ນ. ອໍ. ເພິ່ນວ່າ ເຮົາກໍເຫັນໃຈລາວນະ. ໂດຍໆໆ. ມາຄືລະວ່າ ພີ່ນ້ອງມາພໍໄດ້ພັກພໍໄດ້ເຊົາ. ໂດຍໆໆ. ເນາະ ຊິເຂົ້າໄປນອນຢູ່ຫ້ອງມັນກໍເຕັມແລ້ວເດ້. ໂດຍ ແມ່ນ. ພີ່ນ້ອງມາສອງສາມຄົນກໍນອນໄດ້ແລ້ວຢູ່ນີ້. ແຕ່ໂຕນີ້ເຮົາກໍໃສ່ລູກຕິ່ງໄປເລີຍ. ໂດຍໆໆ. ຫ້ອງດຽວນີ້ ມີແຕ່ແອ້ມແຕ່ພຸ້ນມາຮອດເສົານີ້ເນາະ. ແມ່ນ. ລູກຕິ່ງກໍແຕ່ນີ້ ສະເພາະນີ້ ໜ້ານີ້ ຮອດນີ້. ໂອເຄ ບ່າວຕູນກໍຢາກລອງຄືກັນ ຢາກລອງແອ້ມເບິ່ງວ່າມັນຊິງາມຫຼືບໍ່ງາມ ເພາະວ່າເຮົາເຄີຍເຮັດແລ້ວເຮືອນນ້ອງເດີມ ນ້ອງສາລີ ອີ່ຫຍັງກໍແບບດຽວແລ້ວນະເນາະ ຄວາມງາມມັນກໍສ່ຳກັນ ແຕ່ວ່າຄັນແອ້ມນີ້ຈັກຄວາມງາມມັນຊິຄືແຕກຕ່າງລະບາດນີ້. ໂອເຄ ມີແຕ່ເມັ້ນມາເລີຍ FC ເນາະ ກໍຜູ້ໃດແບບວ່າເຫັນດີນຳກັບພໍ່ນ້ອງກະເດີຍ ຢາກໃຫ້ແອ້ມ ແຕ່ວ່າເລື່ອງເຊື້ອລາຫຍັງຂອງນ້ອງເພິ່ນ ຂອງພໍ່ນ້ອງເພິ່ນຍັງເຫຼືອ ອ້າຍແດງເພິ່ນວ່າ. ອໍ ຄັນຊິບໍ່ພໍກໍໄມ້ລູກຕັງນີ້ແຫຼະ ປະມານ 4 ຫຼື 5 ໂຕ. 5 ເຊັນ. ລະ 5 ເຊັນນີ້ແຫຼະ ຄັນບໍ່ພໍ. ແຕ່ວ່າຄັນແບບເກັບ ສ່ຳເກັບເຫຼັ້ມເລີຍໃສ່ນີ້ໄດ້ບໍ່? ໄດ້ ກໍຍັງຊິໄດ້ເກັບຄືກັນນະ. ເກັບເຫຼັ້ມເລີຍ ໂຕແບບຂີ້ລ້າຍກໍໄດ້ມາໃສ່ນະ ສ່ຳຕອກໄດ້ນະ ສ່ຳມັນຈັບໄດ້ ເພາະວ່າ ກໍຊິໃສ່ຕາມຫ້ອງນອນພຸ້ນແຫຼະ. ໂດຍໆໆ ໂອເຄຊັ້ນ ແຕ່ວ່າກໍຍັງບໍ່ທັນໄດ້ຕົກລົງເດີ ວ່າຊິມາແຈ້ງອີກຄັ້ງໜຶ່ງ. ໃຫ້ FC ເພິ່ນຄອມເມັນມາເນາະ. ໂດຍ ໃຫ້ FC ເພິ່ນຄອມເມັນມາ. ຊິເອົາຕາມແຜນພໍ່ບໍ່ ຫຼືຊິເອົາຕາມແຜນ FC? ໂດຍ ເນາະ ແຕ່ວ່າກໍເຫັນໃຈທາງພໍ່ເພິ່ນ. ຈ້າໆ. ເຫັນໃຈ. ຜູ້ໃດເຫັນໃຈລະກໍຄອມເມັນມາວ່າ ໂອ້ຍ ໂອເຄແລ້ວ ວ່າມັນຖືກແລ້ວ ຕາມລາວວ່າ. ໂດຍໆໆ. ແຕ່ວ່າມັນບໍ່ຖືກ ຊິວ່າ ໂອ້ ມັນບໍ່ງາມ ເຮັດແບບນີ້ກໍຊ່າງເພິ່ນບໍ່ວ່າ. ໂດຍໆໆ. ມັນຊິໄດ້ປ່ອຍ. ໂດຍໆໆ. ແລ້ວແຕ່ທາງນີ້ແລ້ວ ຕົວນີ້ກໍປະ. ໂດຍ ຄັນມັນ ສົມມຸດວ່າ FC ວ່າມັນບໍ່ໄດ້ເນາະ ກໍປະໄວ້ກ່ອນໄດ້ ເຮັດຕາມແບບ ຖ້າອະນາຄົດຕໍ່ໄປ ພໍ່ນ້ອງກະເດີຍເພິ່ນມີງົບ ບາດນີ້ກໍສາມາດຕໍ່ເຕີມໄດ້ ນັ້ນນະ. ກໍຄັນວ່າມັນກໍເຫຼືອແມັດໜຶ່ງເດ້ ເພາະວ່າໄມ້ລາວ 4 ແມັດ ຄົນເຮົາກໍໄດ້. ໂອ້ ໄມ້ເຊື້ອລາເຫຼືອແມັດໜຶ່ງ. ແມ່ນ ມັນກໍຊິໄດ້ເປັນອັນເປັນຊື່ແຫຼະ. ມັນໃສ່ບໍ່ໄດ້. ໂດຍໆໆ. ເຮົາເຮັດລວດເລີຍ 4 ແມັດມາ ມັນກໍຍັງໄດ້ຕໍ່ອີກ 2 ແມັດມາພີ້. ໂດຍ. ໂອເຄ ກໍແນວນັ້ນແຫຼະ ອ້າຍແດງ. ເຈົ້າ. ໂດຍ ຂອບໃຈຫຼາຍໆ ອ້າຍ. ໂອເຄ ແນວນັ້ນລະເດີພໍ່ເດີ ກະ ໂດຍ ໂດຍ ມີແຕ່ຊິໃຫ້ ກະຊິລອງຖາມ FC ຖາມຜູ້ໃຫຍ່ເບິ່ງວ່າ ແບບທີ່ພໍ່ຢາກໄດ້ນີ້ມັນໂອເຄບໍ່ ແລ້ວເພິ່ນຊິວ່າຈັ່ງໃດ. ໂດຍ ກະຢາກໃຫ້ເພິ່ນເມດຕາຫັ້ນລະ ເພາະວ່າເພິ່ນກະຂໍກະມີເຫດຜົນນີ້ພີ່ນ້ອງເອີຍ ກະບໍ່ແມ່ນວ່າເພິ່ນເອົາໃຈຕົວເອງ ເອົາ ໂຕນີ້ບໍ່ຕູນເຂົ້າໃຈ ບໍ່ແມ່ນເພິ່ນເອົາໃຈຕົວເອງ ແຕ່ເພິ່ນຂໍ ໂຕນີ້ເພິ່ນຂໍລະ ຢ້ານວ່າພີ່ນ້ອງຢາກມາ ເອີ້ນວ່າຢາກມານີ້ແຫຼະ ຢາກມາຢ້ຽມມາຢາມ ບໍ່ມີບ່ອນຊິພັກຊິເຊົາ ພີ່ນ້ອງເພິ່ນ ກະຢ່າງໜ້ອຍກະຢູ່ນີ້ແດ່ເພິ່ນວ່າ ມັນກະຊິບໍ່ມືດຫັ້ນລະພີ່ນ້ອງເນາະ ເພາະວ່າທາງນີ້ມັນຈະໂລ່ງ ທາງນີ້ໄປພຸ້ນໂລ່ງ. ໂອເຄ ແບບນັ້ນລະພໍ. ໂດຍ ໂດຍ ພຸ້ນ ນ້ອງກະເດີຍມາແລ້ວ ພັກກິນໝາກສົ້ມກ່ອນບໍ່? ຂຶ້ນໄດ້ບໍ່ນ້ອງກະເດີຍ? ຢ່າດິ. ເອົາເລີຍ ເອົາເລີຍ ເປັນຫຍັງ. ເຮີ້ຍ ເອີຍ ຫວາດສຽວ. ພັກກິນໝາກສົ້ມກ່ອນ ອ້າຍແດງ. ກິນສົ້ມກ່ອນເດີ. ນີ້ໆໆ ມາ ລົງມາ ລົງມາກິນໝາກສົ້ມ. ນີ້ໝາກສົ້ມ. ໝາກສົ້ມໂອມາແຕ່ໃສຊື້? ມາແຕ່ເຮືອນ. ໂອ້ ຂອງນ້ອງເອງບໍ່? ແມ່ນ ລອງເບິ່ງ ມັນ ຢ້ານມັນຂົມຢູ່ຊ່ວງນີ້. ເພາະວ່າຍັງບໍ່ທັນໄດ້ສຸກເທື່ອ. ມາກະເດີຍ ຮອດຍາມມັນ ແມ່ນ ເດືອນ 11 ໂດຍ ງາມ. ເອົາ ລົງໆ ກິນສົ້ມກ່ອນ. ໂອເຄເນາະ ນ້ອງກະເດີຍກໍມາແລ້ວພີ່ນ້ອງເອີຍ. ໄປພີ່ນ້ອງເນາະ ເອົາ ກິນເລີຍ ກິນເລີຍ. ມາໄດ້ ອ້າຍແນງ ກິນໝາກສົ້ມເດີ ອ້າຍແອ ກິນໝາກສົ້ມເດີ. ລົງກິນສົ້ມເດ້. ພີ່ນ້ອງກັນນີ້ ປາດ ສະບາຍດີ. ໂດຍ ມັນຢາກມືດໄປ ເຂົ້າໃນພຸ້ນ. ນີ້ຫ້ອງນ້ອງກະເດີຍນີ້ ຍັງບໍ່ທັນໄດ້ປ່ຽນຊຸດຊ້ຳ ນ້ອງເພິ່ນມາແຕ່ໃສ່ບາດແລ້ວມາເຮັດວຽກເລີຍ. ໜ້ອຍ ບ່າວອານົງເພິ່ນໂທມາ ກຳລັງຖ່າຍຄລິບຢູ່. ຄັນບໍ່ຮັບຈັກໜ້ອຍເພິ່ນກໍຊິມານີ້ຄືເກົ່າຫັ້ນລະ ບ່າວອານົງ. ໂອເຄ ນ້ອງກະເດີຍ ອ້າຍກໍຊິຖາມນ້ອງ ເພາະວ່າເມື່ອກີ້ນີ້ທາງພໍ່ຂອງນ້ອງກໍຂໍນຳອ້າຍ ແຕ່ອ້າຍກໍບໍ່ ສິດກໍແມ່ນຢູ່ນຳອ້າຍດອກສິດ ແຕ່ວ່າອ້າຍກໍຢາກຖາມນ້ອງ ເພາະວ່າພໍ່ຂອງນ້ອງວ່າເພິ່ນຂໍ ເພິ່ນຢາກໄດ້ໃຫ້ແອ້ມທາງຂ້າງຫັ້ນ. ໂດຍ ແອ້ມ ເຫດຜົນຂອງພໍ່ນ້ອງກໍຄື ໜຶ່ງ ກໍເພື່ອວ່າແບບພີ່ນ້ອງມາຢ້ຽມມາຢາມແຕ່ໄກແຕ່ໄກ ເພື່ອໃຫ້ພີ່ນ້ອງມີບ່ອນພັກບ່ອນເຊົາບ່ອນນອນວ່າຊັ້ນຊະ. ໂດຍ ແລ້ວກໍສອງກໍຢ້ານວ່າ ເຫດຜົນທີສອງກໍຄືຢ້ານວ່າຝົນຕົກແລ້ວມັນຊິປຽກ. ຕອນນີ້ເພິ່ນຂໍແບບຂໍນະ ແລ້ວກໍເງື່ອນໄຂກໍມີຢູ່ ກໍຄືໄມ້ສະຫຼາກໍຍັງພໍຢູ່ ຄັນຊິບໍ່ພໍກໍຄືໄມ້ເສັ້ນນີ້ພີ່ນ້ອງເນາະ ປະມານ ອ້າຍແດງເພິ່ນວ່າປະມານຫ້າໂຕ ຄັນຊິບໍ່ພໍ ແຕ່ວ່າອັນອື່ນນີ້ພໍເບິດເພິ່ນວ່າ. ທາງນ້ອງວ່າແນວໃດ? ໂດຍ ຖ້າແອ້ມໄດ້ກໍດີຄືກັນ ເພາະໜຶ່ງກໍຢ້ານວ່າຝົນວ່າມັນພະ ແລະ ສອງກໍຢ້ານອ້າຍມາຢາມແຕ່ພຸ້ນ ພີ່ນ້ອງມາຢາມແລ້ວຈັ່ງໄດ້ພັກບ່ອນຫັ້ນ ແຕ່ຖ້າບໍ່ໄດ້ກໍແລ້ວແຕ່ FC ກັບຜູ້ໃຫຍ່ເພິ່ນເມດຕາແຫຼະ. ຄັນບໍ່ໄດ້ກໍບໍ່ເປັນຫຍັງ. ໂດຍ ເນາະ ຈັ່ງໃດກໍພວກອ້າຍກໍຊິລອງລົມກັບພໍ່ໃຫຍ່ເພິ່ນເດີ. ໂດຍ ເພາະວ່າມັນອື່ນຢ້ານມັນຊິຜິດແບບ ເພາະວ່າເຮົາອອກແບບຕາມນັ້ນ ເຮັດແບບຕາມນັ້ນ ເວົ້າເລື່ອງແບບນີ້ ສົມມຸດເຮົາອອກແບບຈັ່ງຊີ້ ງົບມັນຈະປະມານນີ້. ໂດຍ ເຮົາເພີ່ມອີກ ງົບມັນຈະເພີ່ມ ປະມານແບບນັ້ນຫັ້ນນະ ກໍມັນບໍ່ແມ່ນວ່າຢ້ານມັນຊິຂະຫຼາຍ ບໍ່ແມ່ນ ແຕ່ຢ້ານມັນຊິເພີ່ມງົບ ແຕ່ວ່າຄັນ ໂດຍ ໃຫຍ່ ແລະ FC ວ່າໂອເຄ ບໍ່ເປັນຫຍັງ ເຮັດເລີຍ ກໍຈະໄດ້ເຮັດເລີຍ ກໍປະມານນັ້ນແຫຼະເນາະ. ໂດຍ ໂອເຄເນາະ ຕອນນີ້ກໍບ່າວນົງເພິ່ນມາຮອດແລ້ວ ກໍຢາກໃຫ້ນ້ອງກະເດີຍເພິ່ນໄປຫານ້ອງບ່າວນົງເພິ່ນ ພໍດີບ່າວຕູນກໍຊິຈົບຄລິບ ດຽວມັນຊິຍືດຊິຍາວ ໄປຫາບ່າວນົງເພິ່ນ. ໂດຍ ມາ ມາໃຫ້ອ້າຍ ໂອເຄ ໄປ ໃສ່ບາດບໍ່? ໂອເຄ ພີ່ນ້ອງເນາະ ພີ່ນ້ອງເນາະ ສະບາຍດີເດີ. ໂດຍ ສະບາຍດີອີກແລ້ວ ສັງກະສີນ້ອງກໍຮອດແຕ່ດົນແລ້ວ ແຕ່ມື້ວານນີ້ແຫຼະ ບ່າວນົງເພິ່ນຮັບນຳພະນັກງານ ເພິ່ນມາສົ່ງມື້ວານນີ້. ຈັກໂມງຮອດບ່າວນົງ? ສະບາຍດີເດີ. ໄປຈັກໂມງ? 4 ບໍ່? 4 ໂມງບໍ່? ໂອ້ 2 ໂມງເນາະ 2 ໂມງວ່າ 3 ໂມງເນາະ 3 ໂມງ. ໂດຍ ໂດຍ ສະບາຍດີ. ໂດຍ ໄປໃສ່ບາດບໍ່? ນ້ອງກໍໄປຜູ້ດຽວຄືກັນ. ແມ່ນ. ໄປໄດ້ໄປເຈີນ້ອງກະເດີຍ ນ້ອງບອຢູ່ຫັ້ນ. ສະບາຍດີນະບໍ່ນ້ອງ? ໂດຍ. ແມ່ນບໍ່ ໄປຜູ້ດຽວ? ແມ່ນ. ບໍ່ ນ້ອງກະເດີຍ ເຮັດໄປຜູ້ດຽວ? ໂດຍ. ໄປກັບນ້ອງບອງ. ບໍ່ ບໍ່ໄດ້ໄປ. ໂອເຄ ພີ່ນ້ອງເນາະ ກະຢາກໃຫ້ນ້ອງກະເດີຍກະຂອບອົກຂອບໃຈທີ່ ອັນນ່າ ສັງກະສີກໍມາຮອດແລ້ວ ກໍຢາກໃຫ້ນ້ອງກະເດີຍຂອບອົກຂອບໃຈທາງຜູ້ໃຫຍ່ເພິ່ນເດີ. ຂອບອົກຂອບໃຈ ກໍຄືແມ່ເພິ່ນແຫຼະ. ໂດຍ ຂອບໃຈຫຼາຍໆເດີ ທີ່ແມ່ຊື້ສັງກະສີມາໃຫ້ນ້ອງ. ຂໍໃຫ້ແມ່ມີສຸຂະພາບຮ່າງກາຍແຂງແຮງ, ຄວາມເຈັບຢ່າໄດ້, ຄວາມໄຂ້ຢ່າໃຫ້ມີ, ຂໍໃຫ້ລ່ຳໃຫ້ລວຍ, ຂໍໃຫ້ມີຢູ່ເຢັນເປັນສຸກ, ຈະເລີນ ຈະເລີນ, ນອນຫຼັບໃຫ້ໄດ້ເງິນໝື່ນ, ນອນຕື່ນໃຫ້ໄດ້ເງິນແສນ. ສາທຸ. ໂດຍ ກັບຜູ້ເກົ່າຫັ້ນລະ ແມ່ຜູ້ເກົ່າຫັ້ນລະ ຜູ້ທີ່ເຄີຍຊື້ຫຍັງໃຫ້ນ້ອງຫັ້ນລະ. ໂດຍ. ທີ່ອ້າຍເຄີຍເອົາເງິນໃຫ້ນ້ອງຈັບມື້ນັ້ນ. ໂດຍ. ໂອເຄ ພີ່ນ້ອງເອີຍ ໄປຂຶ້ນເທິງໄປເບິ່ງ. ກະປະມານນີ້ແຫຼະພີ່ນ້ອງ ສຳລັບນ້ອງກະເດີຍເພິ່ນ ແລ້ວກະພໍ່ນ້ອງກະເດີຍ ມາຂໍວ່າຊັ້ນຊະ ເພິ່ນເອີ້ນ ຂໍວ່າຢາກໄດ້ໃຫ້ແອ້ມ ເພາະວ່າຢາກໃຫ້ ເອີ້ນວ່າ ຢ້ານວ່າພີ່ນ້ອງມາຢາມ ບໍ່ມີບ່ອນພີ່ນ້ອງເພິ່ນຊິພັກຊິເຊົາ ສອງມາຢ້ານຝົນຕົກມັນພະໃສ່ ກະອີ່ຕົນຢູ່ເຫັນໃຈ. ຈັ່ງໃດກະຝາກຄອມເມັນແດ່ເດີ FC ເດີ ຄອມເມັນວ່າ ຄືພໍ່ນ້ອງກະເດີຍເພິ່ນຂໍນີ້ໂອເຄບໍ່ເນາະ ກະຢ່າລືມຝາກຄອມເມັນຢູ່ໃຕ້ຄລິບຂອງບ່າວຕູນເລີຍ. ໂອເຄ ສຳລັບຄລິບນີ້ບ່າວຕູນກໍຊິຂໍຈົບຄລິບພຽງເທົ່ານີ້ ມີແຕ່ວ່າເຈີກັນໃນຄລິບຕໍ່ໄປ. ຄລິບນີ້ບ່າວຕູນຂໍກ່າວຄຳວ່າ ສະບາຍດີເດີ.